ສະບາຍດີ, ມື້ນີ້ຈະມາໃຫ້ຂໍ້ຄິດບັນດາທ່ານຢູ່ສີ່ຂໍ້ ຄື ຂໍ້ທີໜຶ່ງ ຢ່າຖິ້ມກັນຕອນລຳບາກ, ຂໍ້ທີສອງ ຢ່າອິດສາກັນ, ຂໍ້ທີສາມ ຢ່າເອົາໃຈຄົນອື່ນຈົນລືມໃຈພີ່ນ້ອງໃນເຮືອນ, ຂໍ້ທີສີ່ ຢ່າຕັດຍາດພີ່ນ້ອງເພາະຄຳເວົ້າຕອນຢາກຮ້າຍ. ຄຳສອນເຫຼົ່ານີ້ແມ່ນຫຼັກການໃນການຮັກສາຄວາມສຳພັນ ແລະ ການຢູ່ຮ່ວມກັນໃນຄອບຄົວ ຫຼື ສັງຄົມໃຫ້ມີຄວາມສຸກ. ຂໍ້ທີໜຶ່ງ ຢ່າຖິ້ມກັນຕອນລຳບາກ ໝາຍເຖິງຄວາມຈິງໃຈ ແລະ ຄວາມສາມັກຄີ. ໃນຍາມທີ່ຊີວິດຮຸ່ງເຮືອງ, ໃຜໆກໍຢາກຢູ່ໃກ້, ແຕ່ໃນຍາມທີ່ຕົກທຸກໄດ້ຍາກ ຫຼື ເຈີ ແລະ ພົບພໍ້ວິກິດ, ຄວາມຊ່ວຍເຫຼືອຈາກຄົນໃກ້ຊິດແມ່ນສິ່ງທີ່ສຳຄັນທີ່ສຸດ. ຂໍ້ຄິດກໍຄື ຄົນທີ່ຢູ່ຄຽງຂ້າງເຮົາໃນວັນທີ່ເຮົາບໍ່ມີຫຍັງ ຄືມິດແທ້ ຫຼື ຍາດພີ່ນ້ອງທີ່ແທ້ຈິງ, ເພາະການບໍ່ຖິ້ມກັນນັ້ນຈະເຮັດໃຫ້ສາຍສຳພັນແໜ້ນແຟ້ນກວ່າເກົ່າ. ຂໍ້ທີສອງ ຢ່າອິດສາກັນ ໝາຍເຖິງການຍິນດີກັບຄວາມສຳເລັດຂອງຄົນອື່ນ ໃນວົງເລັບ ມຸທິຕາຈິດ. ເພາະຄວາມອິດສາເປັນໄຟເຜົາຜານໃຈຕົນເອງ ແລະ ທຳລາຍຄວາມຮັກລະຫວ່າງພີ່ນ້ອງ ຫຼື ໝູ່ເພື່ອນ. ຂໍ້ທີ່ໃຫ້ຄິດກໍຄື ຖ້າເຫັນຄົນໃກ້ຊິດໄດ້ດີ, ເຮົາຄວນສະແດງຄວາມດີໃຈນຳ, ເພາະເມື່ອຄົນໃນຄອບຄົວ ຫຼື ກຸ່ມເພື່ອນມີຊີວິດທີ່ດີ, ເຮົາເອງກໍຈະມີທີ່ເພິ່ງ ແລະ ມີສັງຄົມທີ່ດີໄປນຳ. ຂໍ້ທີສາມ ຢ່າເອົາໃຈຄົນອື່ນຈົນລືມໃຈພີ່ນ້ອງໃນເຮືອນ ໝາຍເຖິງການໃຫ້ຄວາມສຳຄັນກັບຄົນໃກ້ຕົວ. ບາງຄັ້ງເຮົາມັກຈະເກງໃຈຄົນນອກ, ຍິ້ມແຍ້ມ ແລະ ຍອມເຮັດທຸກຢ່າງເພື່ອໃຫ້ຄົນອື່ນພໍໃຈ, ແຕ່ກັບຄົນໃນຄອບຄົວ ໃນວົງເລັບ ພໍ່, ແມ່, ອ້າຍ, ເອື້ອຍ, ນ້ອງເຮົາເອງ ພັດມັກຈະໃຊ້ອາລົມ ຫຼື ລະເລີຍຄວາມຮູ້ສຶກຂອງເຂົາເຈົ້າ. ຂໍ້ທີ່ຊວນໃຫ້ຄິດຄື ຄົນໃນເຮືອນຄືກຳລັງໃຈຫຼັກ ແລະ ເປັນຄົນທີ່ຈະຢູ່ກັບເຮົາຕະຫຼອດໄປ. ເພາະສະນັ້ນແລ້ວ, ຄວນຖະໜອມນ້ຳໃຈຄົນໃນເຮືອນໃຫ້ຫຼາຍກວ່າຄົນນອກເຮືອນ. ແລະ ສຸດທ້າຍ, ຂໍ້ທີສີ່ ຢ່າຕັດຍາດພີ່ນ້ອງເພາະຄຳເວົ້າຕອນຢາກຮ້າຍ ໝາຍເຖິງການມີສະຕິໃນການໃຊ້ຄຳເວົ້າ. ເວລາຄົນເຮົາໂມໂຫຮ້າຍ, ມັກຈະເວົ້າຄຳຮຸນແຮງທີ່ທຳລາຍຈິດໃຈ ຫຼື ປະກາດຕັດພີ່ຕັດນ້ອງໂດຍບໍ່ທັນຄິດ. ຄຳເວົ້າເຫຼົ່ານັ້ນເມື່ອເວົ້າອອກໄປແລ້ວ, ມັນເອົາຄືນບໍ່ໄດ້ ແລະ ອາດສ້າງບາດແຜໃນໃຈໄປຕະຫຼອດຊີວິດ. ຂໍ້ທີ່ຊວນໃຫ້ຄິດກໍຄື ຄວາມຄຽດ, ຄວາມຢາກຮ້າຍມາແລ້ວກໍໄປ, ແຕ່ຄວາມເປັນພີ່ນ້ອງຕັດກັນບໍ່ຂາດ. ເວລາຮ້າຍໃຫ້ງຽບໄວ້ກ່ອນ, ເມື່ອໃຈເຢັນລົງແລ້ວຈຶ່ງຄ່ອຍລົມກັນດ້ວຍເຫດ ແລະ ຜົນ. ຂໍ້ສະຫຼຸບກໍຄື ທັງສີ່ຂໍ້ນີ້ເນັ້ນໃສ່ຄວາມຮັກ, ຄວາມອົດທົນ ແລະ ການເຫັນຄຸນຄ່າຂອງຄົນໃກ້ຕົວ, ເພື່ອໃຫ້ຄອບຄົວເປັນບ່ອນທີ່ປອດໄພ ແລະ ມີຄວາມສຸກໃຈທີ່ສຸດ. ທ້າຍທີ່ສຸດ, ຂໍກ່າວຄຳວ່າ ສະບາຍດີ.